ຍັງບໍ່ໄດ້ຢູ່ນຳກັນ. ແຕ່ວ່າຮຽບຮ້ອຍແລ້ວບໍ່? ຍັງ. ເອົ້າ ພີ່ນ້ອງເອີຍ ແລ້ວກະຮູ້ສຶກວ່າມີຂ່າວຮ້າຍເນາະ ຕະຫຼອດເລີຍ ທັງບ່າວດີ ພີ່ນ້ອງ. ຊ່ອງໝູ່ວາລີເອງເດີນີ້ເດີ ຄັນວ່າຕວດສອບພໍ້ກໍແມ່ນ ປິດເລີຍ ຈັດການໂລດເດີເນາະ. ເປັນຊ່ອງສະຫາຍກັນນີ້ແຫຼະ ໝູ່ໃນທີມງານ ຜູ້ນັ້ນກໍແມ່ນເດີນະ ຜູ້ນັ້ນກໍແມ່ນນະ ພີ່ນ້ອງເອີຍ ຫຼາຍຢູ່ ຫຼາຍຢູ່ ແນວຜິດເພິ່ນກໍໄດ້. ຜູ້ນີ້ເດ້ ຜູ້ນີ້ບໍ່ມີ. ບໍ່ກ່ຽວ ບໍ່ກ່ຽວ. ບໍ່ເປັນຫຍັງເນາະ ກະມັນເປັນຈາກສາເຫດຄືເກົ່າເນື້ອຫາເນາະ. ແມ່ນ ເພິ່ນວ່າຂ້ອຍໄປຖ່າຍເຍົາວະຊົນ ສົ່ງເສີມເຍົາວະຊົນໄປໃນທາງທີ່ຜິດ. ເຍົາວະຊົນຄືເກົ່າ ຄືເດັກນ້ອຍ. ເຍົາວະຊົນກະຫຍໍ້ມາຈາກຜູ້ອາຍຸບໍ່ຮອດ 18 ປີ. ຂາດເຂີນໃນເຮືອນໃນຊານເຈົ້ານະ ມັນຄືຫຍັງຈະຕອນນີ້? ຄືເຂົ້າກິນ. ເຂົ້າກິນບໍ່? ໂດຍ. ບໍ່ໄດ້ກຸ້ມກິນບໍ່? ບໍ່ແມ່ນບໍ່ກຸ້ມຊ້ຳ ມັນບໍ່ມີຊ້ຳ ບໍ່ມີນາເຮັດເນາະ. ຈະເອົາເຂົ້າໃສຈະກິນທຸກມື້ນີ້ນະ? ຊື້ເຂົ້າໂລເຂົ້າປ່ອງກິນ ໄດ້ຈຸກ 2 ໂລກໍຊື້ 2 ໂລ 3 ໂລກໍຊື້ 3 ໂລ. ແລ້ວກະດຶງໄປ. ອັນນີ້ເດ້ ບໍ່ແມ່ນບໍ່ຂອງເຈົ້າທີ່ຕັ້ງໄວ້ນະ? ອັນນີ້ກໍອັນຂາຍຕະໂສ້ 10 ປີຂຶ້ນຫຼັງ ໂຕນີ້ນະ ຂາຍໂຕນີ້ນະ. ອັນນີ້ນະ? ໂດຍ. ອັນທີ່ເພິ່ນກໍ່ນີ້ນະ? ໂດຍ. ໂຕນີ້ກະຂາຍແຕ່ 10 ປີຂຶ້ນຫຼັງຄືກັນ ຂາຍລຸ້ນດຽວກັບໂສ້ຕອນນັ້ນ. ຂາຍນີ້ຂາຍຜົວເຈົ້າຂອງນີ້ບໍ່? ໂດຍ ຂາຍຜົວເຈົ້າຂອງ ບໍ່ໄດ້ກິນ ບໍ່ໄດ້ຢາກອີ່ຫຍັງ. ຈົນບໍ່ມີຫຍັງເລີຍ. ຈົນບໍ່ມີຫຍັງ. ແລະພັດດີຕອນນັ້ນນະ ໂປແລ້ວພັດດີ ດີແລ້ວພັດມາເປັນໃໝ່ອີກ ປອດນະ ນອນຂ້າງຊ້າຍບໍ່ໄດ້ ແລ້ວກໍອັນລຳໄສ້ອັກເສບ. ລຳໄສ້ອັກເສບ ເບິ່ງງົວກ່ອນເດີ ແມ່ເດີ ບໍ່ເປັນຫຍັງເນາະ ສູ້ໆ ຫັ້ນແຫຼະເຈົ້າກໍເດີ. ໂດຍ. ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ທາງບ່າວຍາວເອງກໍມາຢູ່ບ້ານຫຍັງກໍຫື? ບ້ານນາຂາມ. ບ້ານນາຂາມ. ດົງນາຂາມບໍ່ແມ່ນບໍ່? ດົງນາຂາມ. ບໍ່ ດົງນາຂາມບໍ່? ແມ່ນ ໆ. ບໍ່ຮູ້ ຮູ້ແຕ່ວ່າຄາມໆ ນີ້ແຫຼະພີ່ນ້ອງເນາະ. ຮູ້ແຕ່ວ່າຄາມນີ້ແຫຼະ. ຄຳໆ ຈັກຢູ່ບໍ່? ເອົາ ພໍດີທັງມື້ນີ້ພີ່ນ້ອງເອີຍ ມາກັບທາງບ່າວດີແຫຼະ. ເຈົ້ານຳບໍ່? ກະບໍ່ເປັນຫຍັງ ຄຳເຈົ້າບໍ່ວ່າງກໍບໍ່ເປັນຫຍັງ. ປານນັ້ນດອກ ດອບໆ ລົງຢູ່ຊ່ວງນີ້ກະ ໄວ້ສຳຄັນປານນັ້ນດອກ. ຊ່ອງດັງນີ້. ໂອ້ຍ ສະບາຍດີເດີພີ່ນ້ອງເດີ. ຊ່ອງດັງ. ເອົາ ສະບາຍດີແລ້ວແນ່ ລາວປີກຢູ່. ສະບາຍດີ ສະບາຍດີເນາະ. ຊ່ອງຫຍັງ? ຊ່ອງຫຍັງ? ຮະ? ຊ່ອງຫຍັງ? ຊ່ອງຜົວເມຍ. ຊ່ອງຜົວເມຍພາທົວພາລວຍ. ບໍ່ ອ້າຍກໍນຶກຢູ່ໃດ໋ ດຽວ ເພິ່ນວ່າ ໂດຍ ກີ້ນີ້ລົດນ້ອງນ້ອຍໄປໃສ? ຊ່ອງຜົວເມຍຢືມໄປແລ້ວ ເພິ່ນວ່າ ຊ່ອງຜົວເມຍໃສເດ ນຶກຢູ່ໃດ໋ກີ້ນີ້ນະ. ເອົາ ພີ່ນ້ອງເອີຍ ພໍດີເນາະ ທາງບ່າວຍາວ ພີ່ນ້ອງເອີຍ ມາກັບທາງບ່າວດີ ແລ້ວກະເຫັນວ່າມີເຄສໃໝ່ ພີ່ນ້ອງ ແລ້ວກະ ໂອ້ ໃຫ້ລົດໄປກ່ອນ. ຕົວເລັກສະເປັກໃຄອະ. ເອົາໄປເບິດ ເຮັດໃຜກໍໄດ້. ນ້ອຍໆ. ໂອ້ ຕະມຸຕະມິແທ້. ເອົາ ຂະໜາດນີ້ຍັງບໍ່ລອດເບິ່ງນີ້ ພີ່ນ້ອງເອີຍເນາະ. ພໍດີມາເບິ່ງເຄສໃໝ່ ກະທາງບ່າວດີເຂົ້າໄປສຳພາດແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ເມື່ອກີ້ນີ້ເນາະ. ລາວຢູ່ກັບໃຜຫື? ຢູ່ກັບລູກລາວຜູ້ໜຶ່ງ. ຢູ່ກັບລູກ. ແມ່ໝ້າຍ. ແມ່ໝ້າຍ ຜົວຕາຍປະ ຜົວຕາຍປະ ພີ່ນ້ອງເອີຍ ຢູ່ແຄມທາງເລີຍເນາະ. ໂດຍ. ແລ້ວກະສອງຜົວເມຍນີ້ຮູ້ສຶກວ່າເພິ່ນເມືອບໍ່ໄດ້ ພີ່ນ້ອງເອີຍ ລົດຕາຍ. ຍັງ ຊິເມືອແລ້ວ ຈອດມາເບິ່ງເຄສນີ້ຊິເມືອແລ້ວ. ບໍ່ແມ່ນດອກ. ເຮົາເວົ້າຜົວເມຍກວ່າເສຍຫາຍເດ້. ມີແຕ່ເອົາເບິ່ງຢູ່ເດ້ນະ. ເນາະ. ທຳໄມເຈົ້າໄດ້ ຜົວເມຍແຫຼະ ສອງຜົວເມຍແຫຼະເນາະ ຜູ້ບ່າວຜູ້ສາວ ພີ່ນ້ອງເອີຍເນາະ. ຍັງບໍ່ໄດ້ຢູ່ນຳກັນ. ແຕ່ວ່າຮຽບຮ້ອຍແລ້ວບໍ່? ຍັງ. ເອົາ ພີ່ນ້ອງເອີຍ ແລ້ວກະຮູ້ສຶກວ່າມີຂ່າວຮ້າຍເນາະ ຕະຫຼອດເລີຍ ທັງບ່າວດີ ພີ່ນ້ອງເອີຍ ກໍວ່າ ກໍເວົ້າຈ້ຳອີກກ່ອນ ພີ່ນ້ອງເອີຍ ຄື ຂ້ອຍລືມແລ້ວເດ້ນີ້. ຂ້ອຍ ບໍ່ ຂ້ອຍຊິຖາມເຈົ້າຢູ່. ລ່າສຸດຕອນທີ່ຂຶ້ນໄປເຊໂປນບໍ່? ເລື່ອງຫຍັງລະ? ເລື່ອງຊ່ອງຂ້ອຍບໍ່? ເລື່ອງຊ່ອງ. ແມ່ນແຫຼະ ແມ່ນແຫຼະ. ກ່ອນມື້ຊິລົງມາຫັ້ນແຫຼະ. ມັນເປັນຈາກສາເຫດຫຍັງເອີຍ ຄືປິດແລ້ວປິດອີກແທ້? ມັນຊິບໍ່ປິດຊ່ອງຂ້ອຍໄປນຳບໍ່ນີ້? ເພິ່ນຈົດຊື່ໄວ້ຢູ່ ເພິ່ນຈົດຊື່ໄວ້ຢູ່. ແຕ່ວ່າອັນຄັນມັນເຫັນອັນໜ້າອີ່ຫຼີໃນຊ່ອງໄປ ຈັກມັນໄປຈັກ. ເອົາ ຢ່າໄປ ວ່າຕິບໍ່ ເບິດທີມງານເລີຍ. ສະບາຍດີເດີ AI ເດີ. ຕາຍແລ້ວຂ້ອຍເນາະ. ອັນນີ້ເປັນຊ່ອງໝູ່ວາລີເອງເດີ ນີ້ເດີ. ຄັນວ່າຕວດສອບພໍ້ກໍແມ່ນປິດເລີຍ ຈັດການໂລດເດີເນາະ. ເປັນຊ່ອງສະຫາຍກັນນີ້ແຫຼະ ໝູ່ໃນທີມງານ. ຜູ້ນັ້ນກໍແມ່ນເດີນັ້ນນະ ຜູ້ນັ້ນກໍແມ່ນນະ ພີ່ນ້ອງເອີຍ. ຫຼາຍຢູ່ ຫຼາຍຢູ່ ແນວຜິດເພິ່ນກໍໄດ້. ຜູ້ນີ້ເດ້ ຜູ້ນີ້ບໍ່ມີ ບໍ່ກ່ຽວ ບໍ່ກ່ຽວ ບໍ່ເປັນຫຍັງເນາະ. ກະມັນເປັນຈາກສາເຫດຄືເກົ່າເນື້ອຫາເນາະ. ແມ່ນ ເພິ່ນວ່າຂ້ອຍໄປຖ່າຍເຍົາວະຊົນ ສົ່ງເສີມເຍົາວະຊົນໄປໃນທາງທີ່ຜິດ. ເຍົາວະຊົນຄືເກົ່າ ຄືເດັກນ້ອຍ. ເຍົາວະຊົນກະຫຍໍ້ມາຈາກຜູ້ອາຍຸບໍ່ຮອດ 18 ປີ. ເໝືອນສົ່ງເສີມໃຫ້ເພິ່ນເຮັດແບບ ກະປະມານນັ້ນແຫຼະ ສົ່ງເສີມເຍົາວະຊົນ ສົມມຸດວ່າຈັບພ້າຈັບຂວນນະເນາະ. ແມ່ນໆ ຫຼືວ່າເຮັດຫຍັງກໍແລ້ວແຕ່ແບບໜັກໆຫັ້ນນະ. ແມ່ນ ຍັງບໍ່ເຖິງອາຍຸນະ. ແລ້ວເຮັດຈັ່ງໃດບັດນີ້? ເຈົ້າຄືວ່າເຫຼືອແຕ່ອັນດຽວບໍ່? ກະແມ່ນ ຍັງເຫຼືອຢູ່ຊ່ອງດຽວຕອນນີ້. ກະມັນເປັນແບບນີ້ແຫຼະ ກະມີແຕ່ຖ້າລໍຢ່າງດຽວ. ຖ້າລໍໂຕໃຫຍ່ບໍ່? ລໍໂຕທີ່ 3 ເດືອນບໍ່? ກະແມ່ນ ກະວ່າແບບນັ້ນກະແມ່ນ. ແລ້ວກະຊ່ອງທີ່ມັນຖືກປິດນະ ມັນປິດໄປ 90 ມື້ເດ້. ຂ້ອຍຮູ້ ຄືເຮົາຮູ້ກັນນັ້ນແຫຼະ. ໄປກ່ອນ. ແລ້ວຕອນນີ້ ເຈົ້າຊິເຮັດຈັ່ງໃດຕໍ່? ຈັກຊິຖາມວ່າຈັ່ງໃດ? ຄວາມໝາຍນະ ຢາກຮູ້ວ່າເຈົ້າຊິເຮັດຈັ່ງໃດຕໍ່? ກະມີແຕ່ຂ້ອຍຖ່າຍຊ່ອງທີ່ຍັງຢູ່ນີ້ກ່ອນ ແລ້ວກະຖ້າລໍຊ່ອງໃໝ່ກັບມາ ເພາະວ່າມັນມາປິດໃກ້ໆຊ່ອງຫຼັກຂ້ອຍ ມັນຊິຄົບກຳນົດແລ້ວ. ຕອນນີ້ເຫຼືອຈັກມື້? ມັນຍັງເຫຼືອອີກປະມານ 3-4 ມື້ນີ້ແຫຼະ. ໃກ້ໆນີ້ແຫຼະ. ແຕ່ຖາມວ່າຊ່ອງນັ້ນຫັ້ນ ມັນຊິແກ້ໄຂໄດ້ບໍ່ ແກ້ໄຂໄດ້ຍາກໄດ້ງ່າຍ ກໍຍັງບໍ່ຈັກໂຕນີ້ກະ. ຄືຮອດຄົບກຳນົດແລ້ວກໍບໍ່ໄດ້ໝາຍຄວາມວ່າຊິມາຖ່າຍຄລິບລົງໄດ້ເລີຍບໍ່ນີ້? ຕ້ອງໄດ້ມີຫຍັງຍື່ນອີກບໍ່ນີ້? ແມ່ນໆ ຕ້ອງກອກເຂົ້າໄປກ່ອນ. ຕ້ອງຂໍໄປວ່າ ເພາະວ່າເພິ່ນໃຫ້ເຮົາລ້າງເດ້ ລ້າງຂໍ້ມູນເກົ່າທີ່ມັນເຄີຍຜິດ ທີ່ຄລິບທີ່ເຮົາເຄີຍຜິດ ແລ້ວເຮົາບໍ່ຈັກບັດນີ້ ຄລິບ 4,000 5,000 ຄລິບນະ ບ່າວຍາວ ເພິ່ນໃຫ້ໄລ່ລົບຄລິບກ່ຽວກັບເຍົາວະຊົນອອກ ແລ້ວກໍສະໝັກເຂົ້າໄປໃໝ່ ເພິ່ນຊິຕວດສອບຊ່ອງເຮົາໃໝ່ອີກ. ຄວາມຄິດຂ້ອຍຄິດວ່າຮອດ 3 ເດືອນແລ້ວມາຖ່າຍຄລິບໃສ່ລົງໄດ້ປົກກະຕິ ຄືເຮົາ 7 ມື້ບໍ່ແມ່ນບໍ່? ບໍ່ແມ່ນແນວນັ້ນ. ຕ້ອງໄດ້ກອກ ຕ້ອງໄດ້ລ້າງ ແບບຟອມອີ່ຫຍັງອີກ. ກໍບໍ່ໄດ້ມີຫຍັງຫຼາຍດອກ ຕາມທີ່ເຂົາເຈົ້າບອກນະ ແຄ່ວ່າໃຫ້ຫາລົບຄລິບ ລ້າງທຳຄວາມສະອາດໃໝ່ນະ. ສະອາດຄລິບ ເບົາລີກໍໄລ່ລົບໄປຫຼາຍເຕີບແລ້ວ. ຫຼາຍຮ້ອຍຄລິບເຕີບແລ້ວທີ່ໄລ່ລົບໄປ. ເອົາ ຂໍໃຫ້ໄດ້ເດີ ຕໍ່ສູ້ຕໍ່ເນາະ. ທາງເບົາລີເພິ່ນກະມີບັນຫາຢ່າງໜຶ່ງພີ່ນ້ອງ ກໍຄືຫຼັກໆກໍແມ່ນຊ່ອງເນາະ ທີ່ມີຕົວດຽວນີ້ແຫຼະແມ່ນບໍ່? ແມ່ນ. ໃນບັນຫາທີ່ເຈີຫັ້ນນະພີ່ນ້ອງ. ກະເລື່ອງອື່ນກະຄືຊິມີຢູ່ບໍ່ ຫຼືວ່າແນວໃດ? ຖາມວ່າເລື່ອງອື່ນມັນຄືເລື່ອງຫຍັງ ມັນແບບໃດ? ກະບໍ່ຮູ້ແຫຼະ ກະຖາມເຈົ້ານັ້ນ ເລື່ອງທີ່ ຫຼືວ່າບໍ່ມີເນາະ ມີແນວເດືອດຮ້ອນໃຈຫຍັງຫັ້ນບໍ່? ກະບໍ່ທຳມະດາ ກະບໍ່ໄດ້ມີຫຍັງ ມີແຕ່ເລື່ອງຊ່ອງເນາະ. ແມ່ນໆໆ ມີແຕ່ຊ່ອງຖືກປິດນີ້ແຫຼະ. ກະຊ່ອງກະເປັນສິ່ງສຳຄັນນັ້ນແຫຼະພີ່ນ້ອງເອີຍເນາະ. ມັນກະຍັງເຫຼືອຢູ່ຊ່ອງໜຶ່ງຢູ່ ມັນກະບໍ່ໄດ້ປິດເບິດດອກ. ທັງເບິດມີຈັກຊ່ອງຕອນນີ້? ມີສີ່ ສີ່ຊ່ອງ ໂດນປິດໄປແລ້ວສາມ ສາມ ເຫຼືອຊ່ອງໜຶ່ງ. ເບົາລີສາຍບຸນເດີພີ່ນ້ອງເດີ ຝາກແດ່ ຝາກແດ່. ເບົາລີສາຍບຸນ V2 ນີ້ ຝາກແດ່ ນີ້ V2 V2 ກະເຫັນຢູ່ພີ່ນ້ອງເອີຍເນາະ. ກະຈັກຊິຊ່ອຍໝູ່ ມັນບໍ່ຈັກຄວາມຊ່ອຍນະພີ່ນ້ອງ ຈັກຊິຊ່ອຍແບບໃດ ໂຕນີ້ກະ ໂດຍ ກະມີແຕ່ຊິຊ່ອຍໂຕໃດກະຊ່ອຍແຊຊ່ອຍຫຍັງຄລິບໂຕນີ້ແຫຼະ ໃຫ້ ແຊໃຫ້ແດ່. ແຕ່ວ່າເອົາໄປມາກະ ຂອງລາວມັນຂຶ້ນກວ່າຂອງບ່າວຍາວອີກຊັ້ນນະພີ່ນ້ອງ ຄວາມໝາຍ. ບໍ່ ຂຶ້ນບໍ່ຂຶ້ນກະແຊໃຫ້ແດ່. ໄດ້ ໄດ້ ຊ່ອງໃຫຍ່ເນາະ. ໄດ້ ໄດ້ ໄດ້. ຂ້ອຍມັນລົງມາເຫຼືອໜ້ອຍດຽວແລ້ວໄດ໋ ຂ້ອຍບາດນີ້ ລົງມາເຫຼືອໜ້ອຍແລ້ວ. ຄົນຕິດຕາມເທົ່າໃດ? 15,000 ຕອນນີ້. 15,000 ເນາະ. 15,000 ໂຕທີ່ຖືກປິດໄປເທົ່າໃດ? 20,000. 20,000 ກັບ 50,000 ບໍ່ໂຕນະ? 60,000 70,000 ເນາະ. ຕອນນັ້ນ 90,000 90,000 ຊິຮອດແສນ 300,000 ແລ້ວກໍ 300,000 ໂຕ ພີ່ນ້ອງເອີຍເນາະ. ລວມກັນຫຼາຍແສນ ຫຼາຍແສນເຕີບເດ້ ຫຼາຍແສນເຕີບຢູ່. 500,000 600,000 ຜູ້ຈັກ. ແຕ່ວ່າຄັນວ່າຊ່ອງຫຼັກກັບມາບໍ່ໄດ້ ກໍຈຳເປັນຕ້ອງໄດ້ຕັ້ງໃໝ່ອີກນະ. ໄລຍະເວລາການຊ່ອງເຮົາຕັ້ງມານີ້ ມັນບໍ່ແມ່ນວ່າເລື່ອງງ່າຍໆເດ້ພີ່ນ້ອງເອີຍເນາະ. ແມ່ນແຫຼະ ບໍ່ແມ່ນຄົນຄືບ່າວຍາວນີ້ ຖາມວ່າຄົນຕິດຕາມ 200,000 ນີ້ ຫຼາຍໜ້ອຍບໍ່ພີ່ນ້ອງເອີຍ ແຕ່ສຳລັບເຮົານີ້ ເຮົາວ່າຫຼາຍເດ້ ສຳລັບຂ້ອຍວ່າຫຼາຍ ສຳລັບເຮົາ ເຮົາເປັນຄົນທຳມະດາສາມັນທົ່ວໄປ ເພື່ອຊິກໍ່ຕັ້ງຂຶ້ນມາຄົນໄດ້ຕິດຕາມ 200,000 ປາຍນີ້ມັນ ຖ້າໄປທຽບກັບຊ່ອງໃຫຍ່ ເຮົາກໍແຄ່ກະຈິດດຽວໜ້ອຍດຽວໜຶ່ງດອກ ແຕ່ວ່າມັນກໍ ເຮົາກໍພູມໃຈຂອງເຮົາຫັ້ນແຫຼະ ແມ່ນ ແຕ່ວ່າມັນເສຍໄປແລ້ວມັນກໍ ໂອ້ໂຫ ຄົນໃດຖືກປິດຊ່ອງດຽວກໍຮູ້ດອກ ແມ່ນ ດຽວກໍຮູ້ສຶກດອກ ແຄ່ບໍ່ຍາວໂລນ ໂຕ 7 ມື້ນັ້ນເອງ ກໍຍັງແບບກະວົນກະວາຍແຫຼະ ແບບມັນເຮົາ ແລ້ວຂ້ອຍສາມເບາະ ອັນນີ້ສາມ ແລ້ວບໍ່ແມ່ນວ່າປິດ ຄືຂອງລາວນີ້ມັນບໍ່ແມ່ນວ່າປິດມີຄວາມຫວັງເດ້ ມັນປິດແລ້ວມັນເປີດມາແລ້ວມັນບໍ່ມີຄວາມຫວັງວ່າຊິກັບມາຄືເກົ່າ ແລ້ວມັນປິດການມອງເຫັນອີກເດ້ ຂອງຊ່ອງລາວນີ້ ມັນຊິເປີດການມອງເຫັນຢູ່ປະມານປີໜຶ່ງ ຕາມທີ່ຂ້ອຍເວົ້າມາ ໄປເລື້ອຍໆບາດນີ້ ມັນຊິແບບວ່າມັນຊິກັບມາດັນໃຫ້ຄົນເຫັນອີກນະ ຕາມ ຊ່ອງທີ່ມັນເຄີຍປິດໄປຫັ້ນບໍ່? ແມ່ນ ໂຕທີ່ 90 ວັນຂອງເຈົ້ານີ້ ຕາມທີ່ຂ້ອຍເບິ່ງມາເດ້ ກໍມີແຕ່ວັດໃຈກັນເບິ່ງນີ້ແຫຼະວ່າມັນຊິເປັນຫຍັງແຫຼະ ໂອ້ ແມ່ນ ເກືອບຖູຊື່ແລ້ວວ່າ ບໍ່ໄດ້ຖູ ເກືອບຖູຊື່ແລ້ວວ່າເນາະ ບໍ່ ເກືອບເຮັດດອກ ເກືອບວ່າແລ້ວ ໄປຊະນີ້ ມັນຊິຄ່ຳຊິມືດ ສູ້ໆເດີ ໂອເຄ ຂອບໃຈຫຼາຍໆ ບໍ່ຍາວ ຂອບໃຈ ຂອບໃຈ ເນາະ ພໍດີພານ້ອງນ້ອຍເພິ່ນມານຳພີ່ນ້ອງ ເພາະວ່າຊິ ເຈີລາວເຈັບທ້ອງບໍ່ຈັກເດີ ບໍ່ ເກີບມັນຊື່ໆແລ້ວວ່າ ພໍດີພານ້ອງນ້ອຍມານຳ ເພາະວ່າເນື່ອງຈາກວ່າທາງລົດບ່າວວີ ນ້ອງພາໄຊແຫຼະພີ່ນ້ອງ ມັນຄວັນແຫຼະ ຢ້ານເມືອບໍ່ຮອດພີ່ນ້ອງເອີຍ ກໍເລີຍຢືມລົດນ້ອງນ້ອຍມາກ່ອນ ຂ້ອຍກໍເລີຍຢືມລົດຂອງນ້ອງນິວມາເນາະ ໄປ ໂອເຄ ໂອເຄ ມີແຕ່ບໍ່ເປັນຫຍັງ ອ້າຍໄປຕັ້ງເອງກໍໄດ້ເນາະ ຂອບໃຈເດີນ້ອງເດີເນາະ ມາກັບຜູ້ບ່າວນ້ອງເນາະ ໄປນ້ອງນ້ອຍ ຂອງແທ້ ຂອງແທ້ ໄປລົງໃກ້ຜູ້ບ່າວໄດ້ຊະນະ ມື້ນີ້ຊ່ຳນີ້ ມື້ໜ້າຍັງນັ່ງຕັກຕົດໃສ່ເມືອ ຢຽບໄກ່ໄດ້ ຢຽບໄກ່ ມັນບໍ່ໄຫວບໍ່ນ້ອຍ ມັນຍືງທ້ອງບໍ່? ກິນຫຍັງມາ? ອັນນີ້ເປັນຄອບຄົວນີ້ແຫຼະພີ່ນ້ອງເອີຍ ທີ່ ທີ່ເຮົາຈະມາສຳພາດເນາະ. ສະບາຍດີເດີແມ່ເດີ. ສະບາຍດີ. ຢູ່ກັບໃຜນະ? ຢູ່ກັບລູກຊາຍ. ຢູ່ກັບຊາຍສອງຄົນບໍ່? ໂດຍ. ສະບາຍດີ. ລົງມາລຸ່ມພີ້ກໍໄດ້. ມີຫຍັງໃນມືເຈົ້ານະ? ນ້ຳຕົ້ມ. ນ້ຳຕົ້ມ. ເຈົ້າເປັນຫຍັງຄືໄດ້ກິນນ້ຳຕົ້ມ? ສາລະພັດ. ມັນເປັນຮ້ອນໃນຕົນໃນໂຕນີ້ແຫຼະ ທັງໂລກກະເພາະ ລຳໄສ້ອັກເສບນຳ. ອ່ະ ພີ່ນ້ອງເອີຍ ດຽວອານ້ອຍໄປນັ່ງໃຫ້ບ່າວເບິ່ງດູ ໜ້າເບິ່ງມຸມນີ້. ນອນ. ອ່ະ ພີ່ນ້ອງເອີຍເນາະ ພໍດີພານ້ອງນ້ອຍມານຳມື້ນີ້ພີ່ນ້ອງເອີຍເນາະ. ນ້ອຍຫຍັບມາອີກກໍໄດ້ລະ. ຄັບ ໃຊ່ ເມືອລະບໍ່? ໝູ່ເມືອປະບໍ່ໄດ້ບັດນີ້ ອາຍຄັກນ້ອຍໆ. ເອົາ ແມ່ ຂໍອະນຸຍາດເດີ ທາງແມ່ຊື່ວ່າຈັ່ງໃດ? ແມ່ຊື່ກົງ. ເທົ່າໃດ ເທົ່າໃດ ແມ່ຊື່ກົງບໍ່? ໂດຍ. ຈັກປີແລ້ວເຈົ້ານະ? 43 ປີ. 43 ປີ. ໂດຍ. ຢູ່ກັບລູກສອງຄົນ. ສອງຄົນ. ແຕ່ກີ້ຄືວ່າມີລູກສາວນະ? ມີລູກສາວຜູ້ໜຶ່ງ ຜູ້ກົກນະໄປເອົາຜົວ. ເອົາຜົວ ຜູ້ຫຼ້າກໍໄປ ວ່າໄປເຮັດງານຢູ່ສະຫວັນ ແຕ່ໄປກໍບໍ່ພໍໄດ້ເງິນໄດ້ຄຳນັ້ນແຫຼະ. ໂທຫາກໍຮອດບໍ່ຮັບ ລູກສາວຫຼ້າກໍ ລູກສາວຫຼ້ານະໂທຫາກໍບໍ່ໄດ້ຮັບ. ໂດຍ. ຄືວ່າຈັ່ງຊັ້ນ ເພິ່ນໄປໃສ? ກໍຖາມເຂົາຢູ່ ສາມຄົນທີ່ເຮັດວຽກນຳກັນ ຄົນໃນບ້ານນີ້ກໍ ເພິ່ນບໍ່ຢາກຮັບ ເພິ່ນເວົ້າ ແມ່ມີແຕ່ເຈັບແຕ່ໂສ້ ຢ້ານ ເອົ້າ ແມ່ມີແຕ່ເຈັບແຕ່ໂສ້ ເວົ້າໄປນະ ບໍ່ຢາກໃຫ້ເງິນ. ໂອ້ ເວົ້າດີໆເດ້ ອັນນີ້ອອກທົ່ວໂລກເລີຍແມ່ເອີຍ ເທື່ອລູກສາວຈະເຫັນເສຍໃຈເດ້. ກໍເວົ້າຕາມຄວາມຈິງນັ້ນແຫຼະເນາະ. ໂທບໍ່ຮັບອີ່ຫຼີ. ເພິ່ນຢູ່ໃສນະເພິ່ນ? ຢູ່ສະຫວັນ. ຢູ່ສະຫວັນ. ຈັກຄົນທັງເບິດ ອັນລູກເຈົ້າມີລູກເພິ່ນ? ສາມ. ທັງເບິດນະສາມຄົນ. ອັນຜູ້ຢູ່ນຳນີ້ຜູ້ທີເທົ່າໃດນີ້? ຜູ້ທີສອງ. ຜູ້ທີສອງ. ມີຄອບຄົວແລ້ວໜຶ່ງບໍ່? ໂດຍ. ຜູ້ນີ້ມີແລ້ວບໍ່? ບໍ່ ບໍ່ມີ. ອັນ ໄປໃສນ້ອງ? ໂອ້ ຜູ້ສາວເຈົ້າແດດ. ເອົາ ຢ່າເພິ່ງຍ່າງ ເມື່ອຍນະ. ໂອ້ຍເນາະ ເອົາ ພີ່ນ້ອງເອີຍ ຄືມີແຕ່ວ່າຫັ້ນນະ ຄືແຕ່ກີ້ແຕ່ກ່ອນນະ ໃຜເຄີຍເຂົ້າມາຫາເຈົ້ານະ? ອັນເຂົາວ່າຈິດ ວ່າແສນ ວ່າຕ້າ. ບໍ່ຈິດ ບໍ່ແສນ ບໍ່ຕ້າ. ໂດຍ. ເພິ່ນມາຊ່ອຍຫຍັງແດ່ແຕ່ກີ້ນະ? ເພິ່ນມາຊ່ອຍກະ ເພິ່ນມາປ່ຽນສັງກະສີມຸງເຮືອນນີ້ໃຫ້. ແລ້ວກະເພິ່ນຊ່ອຍໄຟຟ້ານີ້ ເພິ່ນໄດ້ນຳ ແລ້ວກະຫ້ອງນ້ຳ ແລ້ວກະນ້ຳສ້າງ. ໄຟຟ້າ ປ່ຽນສັງກະສີ ແລ້ວກະເຈາະນ້ຳບາດານ ແມ່ນບໍ່? ໂດຍ. ແຕ່ປີໃດນະ? ກະບໍ່ຈື່ແລ້ວ ແຕ່ 3 ປີຂຶ້ນຫຼັງ. ປະມານ 3 ປີຂຶ້ນຫຼັງແລ້ວ. ໂດຍ. ອັນຕະກີ້ມີຜູ້ຍິງຄົນນັ້ນເອົາຜົວບໍ່? ໂດຍ. ທີ່ຢູ່ນຳເຈົ້າ ທີ່ຕອນເພິ່ນມາຖ່າຍນະ? ໂດຍ. ຜູ້ນັ້ນນັ້ນຍັງທັນໄດ້ເອົາຜົວ ຕອນນັ້ນ ຜູ້ນັ້ນນະເຫັນຢູ່ຕອນເພິ່ນມາຖ່າຍນະ. ຕອນນີ້ນີ້ເອົາຜົວຢູ່ໃສຕອນ? ເອົາຜົວບ້ານນານ້ຳເທງ. ຢູ່ນຳຜົວບໍ່? ຢູ່ນຳຜົວ. ແຕ່ງງານຮຽບຮ້ອຍບໍ່? ບໍ່ ໄປແຕ່ງໄດ້ແປງຫຍັງເລີຍ ທໍ່ຂໍຊື່ໆ. ຖ້ວມເບິດເນາະ ເຮືອນຊານລາວກະ ໂດຍ ພີ່ນ້ອງເອີຍ ມັນຕ່ຳ ພີ່ນ້ອງ ພື້ນທີ່ຕ່ຳ ແລ້ວກະຄືຖ້ວມເບິດນະ ບໍ່ເປັນຕາຢູ່ນະ ພີ່ນ້ອງ ຕາລົງຕາລ່າງນີ້ເນາະ. ໂດຍ. ຕະກີ້ໄຟຟ້າເຈົ້າກໍບໍ່ໄດ້ມີເນາະ? ບໍ່ມີ ແຕ່ກ່ອນນະ. ບໍ່ມີໄຟຟ້າ ບໍ່ມີອີ່ຫຍັງ. ອັນຂາດເຂີນໃນເຮືອນໃນຊານເຈົ້ານະ ມັນຄືຫຍັງຊະຕອນນີ້? ຄືເຂົ້າກິນ. ເຂົ້າກິນບໍ່? ໂດຍ. ບໍ່ໄດ້ກຸ້ມກິນບໍ່? ບໍ່ແມ່ນບໍ່ກຸ້ມຊ້ຳ ມັນບໍ່ມີຊ້ຳ ບໍ່ມີນາເຮັດເນາະ. ແລ້ວຈະເອົາເຂົ້າໃສຈະກິນທຸກມື້ນີ້ນະ? ຊື້ເຂົ້າໂລເຂົ້າປ່ອງກິນ ໄດ້ຈຸກ 2 ໂລກໍຊື້ 2 ໂລ 3 ໂລກໍຊື້ 3 ໂລ. ແລ້ວກະດຶງໄປຊື້ຢາແດ່ ແລ້ວກະບາງທີກະໄປຫາໝໍກໍມັນເປັນແຮງໆ ມາກະໄປຢືມເງິນນຳເຂົາ. ບໍ່ມີນາເລີຍບໍ່ເຈົ້າ? ບໍ່ມີນາ ບໍ່ມີຈັກໄຮ່ເລີຍນີ້ແຫຼະ. ເຄີຍມີບໍ່ ຫຼືວ່າ ເຄີຍມີ ແຕ່ກ່ອນນະມີ 4 ໄຮ່ ລະຂາຍ ຂາຍຕອນໂສ້ນີ້ແຫຼະ. ຕອນ 2 ປີຫຼັງນີ້ນະ. ໂດຍ ໂດຍ. ບາດນີ້ນະ ຜູ້ເປັນຜົວໄປໃສເກາະ? ຕາຍ. ຜົວນະຕາຍ. ໂດຍ. ອັນຕະດົນນະບໍ່? ຕາຍຕັ້ງແຕ່ຍັງນ້ອຍ ລູກຍັງນ້ອຍ. ແຕ່ບໍ່ໄດ້ຕາຍຢູ່ບ້ານນີ້ດອກ ມາຕາຍຢູ່ບ້ານລາວ. ສະແດງວ່າເຈົ້າລ້ຽງລູກຜູ້ດຽວບໍ່ນີ້? ໂດຍ. ຈັກປີ ອັນຕອນລ້ຽງລູກຜູ້ດຽວນະ? ໂອ້ ຜູ້ກາງນີ້ກໍຈົນ 16 ປີເດ້ ຕັ້ງແຕ່ຜູ້ກາງອັນນີ້ 3 ປີ. ໂອ້ ເນາະ ຜູ້ນ້ອງນະກັບ ສະກະຍາງອັນນັ້ນເນາະ ປີກວ່າ 2 ປີນີ້ ຜູ້ນ້ອງໃນໂຄດປີ ທ້າຍປີຫົວປີເດ້ ໄດ້ລູກກໍ ໂດຍ ໂດຍ ກໍເລີຍຕໍ່ສູ້ລ້ຽງລູກລ້ຽງເຕົ້າມາເນາະ. ໂດຍ ລາວເປັນຫຍັງອັນເສຍຊີວິດນີ້ ຂໍໂທດເດີ. ໄປຕອນນັ້ນໄປເຮັດງານເນາະ ໄປເຮັດງານຢູ່ໄທນຳກັນ ໄປນຳກັນ. ໂອ້ ລູກກໍໄດ້ຢູ່ພຸ້ນໝົດ ແບບເປັນຕັບ. ໂລກປະຈຳໂຕເພິ່ນນີ້ເນາະ. ໂດຍ. ພີ່ນ້ອງເອີຍ ຕາຍຢູ່ພີ້ບໍ່ ຄືຕາຍຢູ່ພຸ້ນ? ເມື່ອຕາຍຢູ່ບ້ານລາວ. ໂອ້ ຢູ່ບ້ານເພິ່ນບ້ານໃດ? ບ້ານເຈລະມົງ. ບ້ານເຈລະມົງ. ດິນດອນຕອນຫຍ້ານີ້ຂອງເຈົ້າເອງບໍ່? ນີ້ນະ. ໂດຍ. ແລະທີ່ອັນນີ້ເດ້ ບໍ່ແມ່ນບໍ່ຂອງເຈົ້າທີ່ຕັ້ງໄວ້ນະ? ອັນນີ້ກໍອັນຂາຍຕະໂສ້ 10 ປີຂຶ້ນຫຼັງ ໂຕນີ້ນະ ຂາຍໂຕນີ້ນະ. ອັນນີ້ນະ? ໂດຍ. ອັນທີ່ເພິ່ນກໍ່ນີ້ນະ? ໂດຍ. ໂອ້ ໂຕນີ້ກະຂາຍແຕ່ 10 ປີຂຶ້ນຫຼັງຄືກັນ ຂາຍລຸ້ນດຽວກັບໂສ້ຕອນນັ້ນ. ຂາຍນີ້ຂາຍປົວເຈົ້າຂອງນີ້ບໍ່? ໂດຍ ຂາຍປົວເຈົ້າຂອງ ບໍ່ໄດ້ກິນ ບໍ່ໄດ້ຢາກອີ່ຫຍັງ ຈົນບໍ່ມີຫຍັງເລີຍ. ຈົນບໍ່ມີຫຍັງ. ແລະພັດດີຕອນນັ້ນນະ ໂປແລ້ວພັດດີ ດີແລ້ວພັດມາເປັນໃໝ່ອີກບັດນີ້. ຄ້າຍໆນະ ເວົ້າງ່າຍໆ ຄ້າຍໆຄືແມ່ເຖົ້າໝໍຍາວແຫຼະ ພີ່ນ້ອງເອີຍ. ມັນກະຂາຍ ແມ່ເຖົ້າເຮົາເອງນີ້ແຫຼະ ຫຼືວ່າແມ່ຍາຍ ຫຼືວ່າແມ່ຂອງເມຍເຮົານີ້ແຫຼະ. ໂດຍ. ແຕ່ກີ້ດິນດອນຕອນຫຍ້າລາວກໍມີຫຼາຍຢູ່ ມີແບບຄືແມ່ລາວເວົ້ານີ້ແຫຼະ ມີ ພໍມີ ແລ້ວກໍຂາຍ ເຮົາກໍບໍ່ຮູ້ ເຮົາກໍບໍ່ຢາກຊອກເພິ່ນວ່າເພິ່ນຂາຍໄປຈັກສາເຫດຫຍັງເນາະ. ແຕ່ຮູ້ແຕ່ວ່າຂາຍໃນແນວຈຳເປັນນີ້ແຫຼະ ເມຍເຮົາເວົ້ານະ ມີແນວຈຳເປັນຕ້ອງຂາຍ ຂາຍໄປຂາຍມາເບິດບາດນີ້ ໝ່ອງຊິຢູ່ກໍບໍ່ມີບາດນີ້. ແມ່ນ. ຄືດິນດອນຕອນຫຍ້າທຸກມື້ນີ້ທີ່ເຮືອນທຸກມື້ນີ້ກໍເອື້ອຍລາວ ພີ່ນ້ອງ ເອື້ອຍໃຫຍ່ລາວເປັນຄົນປັນໃຫ້ ກະບາບນ້ອງ ກໍເລີຍໃຫ້ນ້ອງຊື່ໆ ໃຫ້ນ້ອງປຸກເຮືອນຢູ່ຊື່ໆ ພີ່ນ້ອງ. ອັນນີ້ນອກເລື່ອງໜ້ອຍໜຶ່ງເດີພີ່ນ້ອງເດີ. ຂາຍຈົນເບິດ ຄືລາວເວົ້ານີ້ແຫຼະ. ແຕ່ກີ້ເຈົ້າຂາຍເທົ່າໃດ ຕັ້ງແຕ່ຂຶ້ນດັງເລີຍ? ໂຕນີ້ນະຂາຍເທົ່າໃດ? 60,000 ບາດເລີຍ. ອັນນີ້ນະ? ໂດຍ ກໍເອົາໄປໂຮງໝໍໝົດ. ອໍ ກໍຖືວ່າໄດ້ລາຄາດີເດ້ນີ້. ໂດຍ ຕັ້ງແຕ່ 10 ປີຂຶ້ນຫຼັງຍັງໄດ້ ໂດຍ ຍັງໄດ້ 6 ລ້ານບໍ່ ເຈົ້າບອກກີ້ນີ້? 60,000 ບາດ. ເອົາ 60,000 ບາດ. ໂດຍ ອໍ ຖືວ່າໄດ້ລາຄາດີເດ້ນີ້. ທຸກມື້ນີ້ມັນບໍ່ລໍໄປເປັນສອງສາມແສນແລ້ວບໍ່ນີ້? ມັນບໍ່ລໍໄປເປັນແສນແລ້ວບໍ່ນີ້? ໂຕນີ້ກະຂາຍ 90,000 ແລ້ວກໍໄປຊື້ລົດໄຖ. ໂຕໃດອີກ? ໂຕນີ້ນະ ໄປຊື້ ໂຕນີ້ບໍ່? ໂດຍ ໂຕອັນເສົາເຂົາຕັ້ງຢູ່ນີ້. ໂຕນີ້? ໂດຍ ໂຕນີ້ຂອງເຈົ້າບໍ່ຕະກີ້ນະ? ໂດຍ ຂາຍ 90,000 ແລ້ວໄປຊື້ລົດໄຖ ອັນຊ່ຳໂສ້ຢູ່ໄດ້ຫາຊື້ ໂສ້ຢູ່ກໍຊື້. ພີ່ນ້ອງເອີຍ ເຈົ້ານີ້ມີແຕ່ໝ່ອງນີ້ບໍ່ດຽວນີ້? ໂດຍ ມີແຕ່ໝ່ອງນີ້ ແລ້ວກໍທາງໃນຫັ້ນແຫຼະ ກວ້າງແດ່ນະ ທາງນີ້ນະ ທາງເຂົ້າມັນແຄບ. ອັນນີ້ວ່າທາງເຂົ້າ ອັນທາງທ່ຽວກໍຈະມີແຄ່ນີ້ແມ່ນບໍ່? ໂດຍ ຄືສົມມຸດວ່າເພິ່ນຕັນແລ້ວກໍບໍ່ມີທ່ຽວນີ້ເນາະ. ຕັນກໍຂ້ອຍກໍສູ້ຄືກັນ ຂ້ອຍກໍຈົນໄປຮອດອັນຊັບສິນທີ່ດິນ ຈັ່ງໄດ້ອັນນັ້ນນະ ເພິ່ນຕອນນີ້ຍັງບໍ່ແລ້ວກັນ ເພາະວ່າເພິ່ນວ່າບັດທ້າຍປີນີ້ເພິ່ນໃຫ້ຂ້ອຍເອົາເງິນໄປເທາະເດ້ ອັນເພິ່ນເຮັດໃບຕາດິນນັ້ນ. ເອົາ ເພິ່ນເຄີຍຕັນບໍ່? ເພິ່ນລັກເຮັດເອົາເປັນຊື່ເພິ່ນ ທາງເຂົ້າຂ້ອຍນະ ແທນທີ່ຂ້ອຍເປັນເຈົ້າຂອງດິນ. ຜູ້ມາຊື້ນະມາລັກເຮັດເປັນຊື່ເຂົາ ຈັກເຂົາມາແທະຕອນໃດກໍບໍ່ຮູ້ອີກ ເຂົາມາຝັງຫຼັກປູນກະ ເຂົາບໍ່ໄດ້ບອກ ບໍ່ຮູ້ຊ້ຳ. ອັນນີ້ກໍແມ່ນນີ້ເນາະ ທີ່ອ້ອມໄວ້ເນາະ. ໂດຍ ແຕ່ວ່າຂ້າມໄປພຸ້ນບໍ່ແມ່ນບໍ່? ບໍ່ ບໍ່ແມ່ນ ເນາະ ມີແຕ່ນີ້ເນາະ ແລ້ວກໍມາຮອດນີ້ເນາະ. ໂດຍ ພີ່ນ້ອງຂໍໂທດ ບໍ່ມີຄົນຈັບກ້ອງໃຫ້ ແລ້ວກໍມາຮອດນີ້ເນາະ. ໂດຍ ສອງບ່ອນນີ້ແຫຼະຂ້ອຍຂາຍ. ແຕ່ຕົວເຮືອນນີ້ບໍ່ແມ່ນບໍ່? ອັນນີ້ກໍແມ່ນ. ແມ່ນບໍ່ຕະກີ້ກະ? ແມ່ນ. ໂອ້ ຕອນນີ້ຫາກຂາຍມາກໍຂາຍມາປົວຕົວເອງນີ້ເນາະ. ໂຕນີ້ນະ ໂຕນີ້ນະຂາຍເມື່ອຫວ່າງໄດ້ລູກນີ້ ອັນນີ້ ອັນລູກ ອັນເມື່ອດີໂຊນີ້ລະຂາຍອີກ ໂຕນີ້ນະ ໂຕຫັ້ນເຂົາປຸກເຮືອນໂຕນີ້ນະ ຂາຍຊື້ເຂົ້າກິນ ໂຕນີ້ບໍ່ມີເຂົ້າກິນ ໄດ້ລູກ 5 ປີ 6 ປີແລ້ວຕອນນີ້ນະ ຕອນນັ້ນນະ ຂາຍຈົນບໍ່ມີຫຍັງເລີຍ. ໂດຍ ວັນນີ້ມາຂາຍນາ 4 ໄຮ່ ນາໝູນແມ່ນັ້ນແຫຼະ ເພິ່ນ 4 ໄຮ່ກໍຂາຍ. ຕົວນາ 4 ໄຮ່ນີ້ກໍຂາຍປົວຕົວເອງນີ້ບໍ່? ປົວຕົວເອງ. ເຕີ ພີ່ນ້ອງເອີຍ ມັນຄິດບໍ່ອອກ ຊອກບໍ່ຖືກເລີຍເນາະ. ໂດຍ ບໍ່ຈັກແນວເຮັດ ອັນ ຄືເຂົາຊື້ລົດໄຖເນາະ ຊື້ກໍເອົາໄປຂາຍ ຂາຍລົດໄຖ 21 ລ້ານ ປີເບິ່ງ 4 ໄຮ່ນີ້ຈະໄດ້ເທົ່າໃດເຈົ້າຂາຍນະ? ຂ້ອຍຂາຍເທື່ອລະໄຮ່ ຍ້ອນບໍ່ຢາກຂາຍນັ້ນແຫຼະ. ໄຮ່ໜຶ່ງນະໃຫຍ່ແດ່ ຂ້ອຍຂາຍ 20,000. ພີ່ນ້ອງເອີຍ ຂາຍໄປເຈົ້າຂອງຊິບໍ່ມີໝ່ອງຢູ່ ຈັ່ງໂຕນີ້ກໍຊິບໍ່ຂາຍຕິເນາະ. ຕ້ອງຂາຍນີ້ບໍ່ມີໝ່ອງນອນເດ້ເຈົ້ານີ້. ດຽວບໍ່ມີແລ້ວ ຈັງຫວະນີ້ແຫຼະ ມັນເດ້ ຄັນບໍ່ຂາຍ ຄັນບໍ່ປົວພັດ ຄືປີຕອນທີ່ຂາຍລົດໄຖນະ ກໍດີແຕ່ໄດ້ຂາຍລົດໄຖໄວ້ປະມານ 4-5 ວັນ ລົງທ້ອງນີ້ ໄປໂຮງໝໍ ຢູ່ໂຮງໝໍເມືອງໜອງເຫັນນີ້ ໄຫຼເລີຍ ມັນບໍ່ຕູດ ເຂົາກໍບໍ່ຈັກແນວເຮັດ ພັດບັງເອີນປັບໄດ້ເງິນນັ້ນ ຂາຍລົດໄຖນັ້ນ ເຂົາກໍສົ່ງໂຮງໝໍທະຫານ. ລົດໄຖຊື້ມາແລ້ວກໍຂາຍອີກ? ຂາຍອີກ. ຊື້ລົດໄຖມາຂາຍລົດໄຖອີກ? ຂາຍໄປປົວເຈົ້າຂອງ. ເອົ້າ ຂໍໂທດເດີ ບາດນີ້ ຍ້ອນມາໜ້ອຍໜຶ່ງ ພີ່ນ້ອງເອີຍ. ເຈົ້າເປັນຫຍັງຄືໄດ້ຂາຍກະດົກກະເດຍແທ້ ຈົນບໍ່ມີຫຍັງ? ຕອນນັ້ນນະ ຕອນລົງທ້ອງຕອນນັ້ນນະ ຍັງບໍ່ໄດ້ຮູ້ວ່າໂຕເອງນະເປັນ ອັນ ເປັນໄທຣອຍ ຍັງບໍ່ຮູ້ໄດ໋ຕອນ ອັນ ເອົາ ເຈົ້າເປັນໄທຣອຍບໍ່ຕອນນັ້ນ? ໂດຍ ແລ້ວມາຂາຍນານີ້ຈັ່ງໄດ້ອັນຮູ້ວ່າອັນເປັນໄທຣອຍນະ ໄປກວດແລ້ວນະ ເປັນໄທຣອຍເປັນພິດ. ປັດຈຸບັນນີ້ເຈົ້າເປັນມີຫຍັງແດ່ ເຈົ້າເປັນນີ້? ປັດຈຸບັນນີ້ຂ້ອຍເປັນນະ ໄທຣອຍເປັນພິດ ຫົວໃຈໃຫຍ່ ປາດໂທ້ ແລະກະອັນນ້ຳອັ່ງໃນປອດນີ້ກໍມີສ່ວນຢູ່ ນອນຂ້າງຊ້າຍບໍ່ໄດ້ເລີຍ. ນ້ຳອັ່ງໃນປອດ ໄປກວດພົບແລ້ວ ນ້ຳອັ່ງໃນປອດນະ ນອນຂ້າງຊ້າຍບໍ່ໄດ້ ແລະກໍອັນລຳໄສ້ອັກເສບ. ລຳໄສ້ອັກເສບ. ໂດຍ ອີກມາເປັນເມື່ອວານມື້ຊືນນີ້ ພັດເປັນອັນຫຍັງ ພົກງຽວອັກເສບ ບາດນີ້. ເອົ້າ ແລ້ວມັນເປັນຕອນນີ້ນະ ມັນທີ່ຢາກຮູ້ໂລກອັນທີ່ສຸດ ມັນລາມໄປເລີຍນະບໍ່? ບໍ່ໄດ້ກວດເລີຍຕອນນີ້ນະ ເປັນເອາະຮ້ອນລະມຶນ ເຈັບຕາມເສັ້ນ ວ່າຈາມຫຍັງຈາມໂຕນີ້ ເຈັບຕາຫຼັງນີ້ ເຈັບທັງຂ້າງຫຼັງ ໄດ້ຂ້າງຫຼັງລົງມາໃສ່ແອວ ແລ້ວກໍລົງມາໃສ່ຂາ. ເຈັບແລ້ວກໍມຶນ ບໍ່ແມ່ນເຈັບຊື່ໆເດ້ ບາງທີມັນກໍໄຄພ້ອມ ຕີນມືນະ ໄຄພ້ອມ. ໂຕ ໂຕ ພີ່ນ້ອງເອີຍ ບໍ່ມີແຮງແລ້ວ ບໍ່ມີແຮງ ຂາຍຈົນແບບບໍ່ມີຫຍັງເລີຍ ຄືແຕ່ກີ້ລາວກໍພໍຢູ່ພໍກິນເນາະ ຄົນພໍຢູ່ພໍກິນ ມີແຕ່ວ່າສຳຄັນຄືເຈົ້າທີ່ສຸດຕອນນີ້ກໍແມ່ນເຂົ້າກິນເນາະ. ໂດຍ ເຂົ້າກິນ. ເຈົ້າໄປເຮັດຫຍັງ ຮັບຈ້າງເຮັດຫຍັງທຸກມື້ນີ້? ຂ້ອຍນະເຮັດຫຍັງບໍ່ໄດ້ ຂ້ອຍນະບໍ່ໄດ້ເຮັດຫຍັງ ລູກບໍ່ ມີແຕ່ເທົ່າລູກນະ ລູກກະ ລູກທີ່ບໍ່ຢູ່ນຳນີ້ບໍ່? ໂດຍ ກະທັງເບິ່ງແມ່ນຳແດ່ ບາງທີບາງວັນກະລູກໄປແລ້ວກະໄປແລ້ວກະເປັນມາກະໂທເອົາລູກມາ ໄປຫາໝໍ ໝໍສັກຄືສັກຢາໃສ່ ພັດພໍໝາຍມາພັດມາ ກັບບ້ານຫັ້ນນະ. ພີ່ນ້ອງເອີຍເນາະ ກະບາບລາວ ເປັນໜີ້ເຂົາບ່ອນ 2 ແສນ 3 ແສນ ບ່ອນລະແສນ ບໍ່ອຶດ ເປັນໜີ້ນະ ໄດ້ເງິນມາກໍໃຊ້ໜີ້ເຂົາ. ບາງວັນກໍ ບາງເດືອນກໍລູກໄປເຮັດງານກໍໄດ້ລະເດືອນໜຶ່ງ 10 ວັນ 11 ວັນ ໄກຫັ້ນກໍຂໍແມ່ຢູ່ນຳແມ່ເດ້. ໂດຍ ໂດຍ ແມ່ ພີ່ນ້ອງເອີຍເນາະ ມີແຕ່ນັ້ນແຫຼະຊະເນາະ. ໂດຍ ມີແຕ່ເຮົາຊິອອກເມືອປ້າກ່ອນຊະແມ່ເດີ. ໂດຍ ພຸ້ນແຫຼະ ແລ້ວມື້ໜ້າມື້ຫຼັງເຮົາຊິ ອັນນ່າ ມາຢ້ຽມມາຢາມໃໝ່ເດີ. ໂດຍ ໂດຍ ມີແຕ່ວ່າ ຄືແມ່ລາວເວົ້າຕອນນີ້ກໍແມ່ນເຂົ້າ ພີ່ນ້ອງເນາະ ທີ່ຖ້າມີພີ່ນ້ອງຢາກຊ່ອຍລາວ ຖ້າມີໃຜຢາກເຫັນແລ້ວຢາກຊ່ອຍລາວກໍເຂົ້າເດີພີ່ນ້ອງ ເປັນເຂົ້າສານ ອາຫານການກິນນັ້ນແຫຼະ ເພາະວ່າເປັນສິ່ງທີ່ຈຳເປັນໃນຄອບຄົວລາວຕອນນີ້ ພີ່ນ້ອງເນາະ. ຄືມັນ ເຂົ້ານີ້ມັນຕ້ອງ ຊີວິດຄົນເນາະ ພີ່ນ້ອງເອີຍ ເລື່ອງເຂົ້າກິນມັນຕ້ອງມີທຸກກິນທຸກມື້ ຄົນເຮົາມັນຕ້ອງກິນເຂົ້ານະ. ມີແຕ່ວ່າຖ້ານັ້ນນະ ເຮົາມາຢ້ຽມມາຢາມລອບໜ້າລອບໃນ ແລ້ວຖ້າມີຜູ້ໃຫຍ່ໃຈດີເພິ່ນສົ່ງເງິນມາໃຫ້ ກໍຊິຊື້ມາໃຫ້ ເຂົ້າສານບໍ່ຍາກດອກແມ່. ມີແຕ່ມື້ນີ້ນະ ເຮົາເອົາໄວ້ເຈົ້າຊື້ປາແດກແປ້ງນົວກ່ອນເດີ ແມ່ເດີ. ບໍ່ເປັນຫຍັງເນາະ ໂດຍ ສູ້ໆ ຫັ້ນແຫຼະເຈົ້າກໍເດີ. ໂດຍ ຢູ່ດີມີແຮງ ພີ່ນ້ອງເອີຍເນາະ. ໄປຊະ ມັນຄ່ຳມັນມືດແຫຼະ ໂດຍ ເພື່ອເຮົາຊິເມືອອີກເນາະ. ເຮົາຊື່ບ່າວຍາວເດີແມ່ເດີ. ໂດຍ ໂດຍ ຊື່ບ່າວຍາວ ບໍ່ຮູ້ວ່າ ຢ້ານວ່າບໍ່ຮູ້ຈັກດອກ ພີ່ນ້ອງເອີຍເນາະ. ໂດຍ ເປັນກຸ່ມດຽວ ຄັນວ່າຊິວ່າກຸ່ມກໍວ່າກຸ່ມ ກໍພໍຮູ້ຈັກກັນແຫຼະ ເຂົາວ່າຕາກໍພໍຮູ້ຈັກກັນຢູ່ ເຂົາວ່າແຊນແຫຼະ. ໂດຍ ພໍຮູ້ຄົນເລື່ອງເຄືອກັນ ຫຼືວ່າໝູ່ຄູ່ກັນກໍວ່າໄດ້ເນາະ. ໂດຍ ໄປ ຢູ່ດີມີແຮງເດີແມ່ເດີ ສູ້ໆ ເດີ ແນວໃດກໍເດີ. ກະບາບເດ້ເນາະ ພີ່ນ້ອງເອີຍ ຂາຍຈົນວ່າບໍ່ມີຫຍັງ ພີ່ນ້ອງເອີຍ. ຂາຍກໍບໍ່ໄດ້ຂາຍໄປຫຼິ້ນໄປກິນດອກ ພີ່ນ້ອງເອີຍ ຂາຍປົວຕົວເອງນີ້ແຫຼະເນາະ ຂາຍຮັກສາຊີວິດເຈົ້າຂອງໄວ້ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍ ແຕ່ກະບະກະເບາະລາວ ໂອ້ຍ ໄປ ນີ້ແຫຼະພີ່ນ້ອງ ເຮືອນຊານລາວຢູ່ກະຖ້ວມເບິດເລີຍ ພີ່ນ້ອງເອີຍເນາະ ນ້ຳຖ້ວມເບິດ ຈົນຮອດພຸ້ນໄດ້ແມ່ ຮອດດັກພຸ້ນບໍ່? ອັນ ບໍ່ໄດ້ລະ ຮອດດັກພຸ້ນບໍ່ ດິນເຈົ້ານະ? ໂດຍ ຮອດຢູ່ເນາະ ກາຍຟ້າຕົກກົກໂກຍໄປພຸ້ນ ນັ້ນແຫຼະ ຍັງບໍ່ຮອດດັກບໍ່? ໂດຍ ໂດຍ ຮອດຢູ່ເນາະ ເຂົານັ້ນແຫຼະ. ທຽບວ່າເຮືອນລາວນີ້ມາເຮັດຢູ່ນີ້ຊື່ ພີ່ນ້ອງເນາະ ຖ້ວມເບິດເນາະ ພີ່ນ້ອງເອີຍ. ຍາມອັນວ່າໃສ່ເບັດກົບກໍໃສ່ເບັດກົບກິນຢູ່ນີ້ເລີຍນະ. ໂອ້ ສູ້ໆນະແມ່ເດີ ເມືອປາກ່ອນເນາະ. ໄປ ພີ່ນ້ອງເອີຍ ແນວໃດກໍຝາກຕິດຕາມ ແມ່ຊື່ຫຍັງເກາະ? ກົງ ແມ່ກົງເດີ ພີ່ນ້ອງເດີ ເປັນເຄສໃໝ່ ກັບວ່າໃໝ່ກໍໃໝ່ສຳລັບບ່າວຍາວ ແຕ່ວ່າເປັນເຄສເກົ່າ ທັງເຂົາບໍ່ແຊນ ເຂົາບໍ່ຕ້າມາ ເຄີຍເອົາໄຟຟ້າໃຫ້ລາວ ແລ້ວກະປ່ຽນສັງກະສີໃຫ້ ແລ້ວກະໃສ່ໄຟໃຫ້ ປະມານນີ້ ພີ່ນ້ອງເອີຍເນາະ. ກະ ແຕ່ວ່າຍັງປ່ວຍຢູ່ ພີ່ນ້ອງເອີຍ. ໄປ ຢູ່ດີມີແຮງ ບາຍບາຍ ພີ່ນ້ອງເອີຍເນາະ.